ຮົາມາສ້າງໜ້າວິວເພີ່ມຂໍ້ມູນໃໝ່ຂອງຜູ້ໃຊ້ລະບົບກັນເລີຍເນາະ. ຢູ່ໃນທີ່ນີ້ເພື່ອປະຢັດເວລາ ຂ້າພະເຈົ້າໄດ້ກັອບປີ້ໃນຂໍ້ມູນເກົ່າມາເນາະ, ເຮົາຈະກັອບປີ້ເອົາເລີຍເນາະ ເພາະວ່າເວລາເຮົາໄປອອກແບບມັນຈະດົນໜ້ອຍໜຶ່ງເນາະ. ຄຣີເອດເນາະ ເພື່ອປະຢັດເວລາເນາະ ແລ້ວຂ້າພະເຈົ້າຈະແນບໄຟລ໌ໄວ້ເນາະ ໃຫ້ພວກທ່ານເບິ່ງນຳເນາະ. ຕົວໃດບໍ່ເຂົ້າໃຈກໍສອບຖາມໄດ້ເນາະ, ຂ້າພະເຈົ້າຈະກັອບປີ້ມາແປະໄວ້ນີ້ເນາະ. ມັນຈະມີເນາະ ປັບແຕ່ງເລີຍ ຜູ້ໃຊ້ລະບົບເນາະ. ຜູ້ໃຊ້ລະບົບໃນໜ້າແລກ. ຕົວນີ້ຈະແມ່ນເພີ່ມໃໝ່ນະ, ເພີ່ມຂໍ້ມູນໃໝ່ ແລ້ວມັນມີຕົວຈັບວາລິເດດນຳເນາະ, ກໍຄືກັນເນາະ. ໃຫ້ປ່ຽນຄຳວ່າມີບັນຫາ ຄືໃນຖານຂໍ້ມູນຂອງພວກເຮົາ ເຮົາຈະມີ ອັນນີ້ຂ້າພະເຈົ້າຍັງບໍ່ໄດ້ສະຕາດນະ, ແຊມສະຕາດແລ້ວບໍ່? ຍັງນະ. ໃນຖານຂໍ້ມູນພວກເຮົາຈະມີຢູເຊີ ເຮົາຈະມີຫຼາຍຄໍລັມເຕີບເນາະ ນີ້ເນາະ, ແຕ່ເຮົາກໍເນັ້ນແຕ່ຕົວທີ່ຈຳເປັນ ຄືຈຳພວກນີ້ລະຢ່າ, ອັນນີ້ບໍ່ຈຳເປັນກໍບໍ່ໃສ່ກັນ ບໍ່ເອົາກໍໄດ້ເນາະ. ໂອເຄ ຈະເອີ້ນໄປໃຊ້ເລົາ ແລ້ວກະເຂົ້າໄປຟັງຊັນສະຕໍເນາະ ເພື່ອບັນທຶກໜ້າສະຕໍເນາະ. ອັນນີ້ກໍຊື່ຜູ້ໃຊ້ເນາະ, ຊື່ຜູ້ໃຊ້ຢູ່ໃນແຖວໜຶ່ງເນາະ. ຊື່ຜູ້ໃຊ້ ໃສ່ອັນແທັກເນມ ເອີ້ນວ່າເນມເລີຍເນາະ. ມີເບີໂທຫຍັງແດ່ ເບີໂທ ອີເມວເນາະ, ເບີໂທນີ້ ໂທລະສັບເນາະ. ອັນນີ້ແມ່ນຕົວສະແດງອອກຢູ່ໃນເທັກອັນເດີ ເນມກັບເບີໂທ ໂຟນກັນເນາະ, ອີເມວເນາະ. ອີເມວ ອີເມວເນາະ, ອັນນີ້ແທັກເນມກັບອີເມວຄືກັນເນາະ. ມັນຈະມີລະຫັດຜ່ານເນຍ ລະຫັດຜ່ານເນາະ ພາສເວີດເນາະ, ແລ້ວມັນຈະມີຢືນຢັນລະຫັດຜ່ານ ເຮົາຈະໃສ່ເນມ ແທັກເນມເອີ້ນວ່າຄອນເຟີມພາສເວີດເນາະ. ຢືນຢັນລະຫັດຜ່ານເນາະ. ພວກທ່ານລົງທະບຽນແຕ່ລະເທື່ອ ພວກທ່ານຈະມີເນາະ, ຕົວຢ່າງວ່າ ເຮົາໃສ່ລະຫັດຜ່ານໃຫ້ຢືນຢັນຄືນລະຫັດຜ່ານນັ້ນເນາະ. ແລ້ວມັນຈະມີໂຕສະແດງຮູດແດ່ນີ້ນະ, ຈະບັນທຶກໄປໃນຮູດໄອດີເນາະ, ມັນຈະສະແດງໃນຮູບແບບອອບຊັນໃຫ້ສະເລັກເນາະ, ນີ້ເດີ ສະເລັກເນາະ. ແລ້ວເຮົາກໍມາຂຽນ ກ່ອນຈະສະແດງຕົວນີ້ຢູ່ໃນອອບຊັນໄດ້ ເຮົາກໍຕ້ອງໄດ້ໄປຂຽນເພີ່ມໃຫ້ເນາະ. ດຽວເດີ ຂ້າພະເຈົ້າຈະລອງໄປແລ່ນກ່ອນ. ຈະຂຽນໃຫ້ພວກທ່ານເຫັນ ໄດ້ເຫັນໄດ້ເນາະ. ຂ້າພະເຈົ້າມັກໄປເປີດຢູ່ໂຄຣມນະ ເພາະວ່າຂ້າພະເຈົ້າໄດ້ປັບຟອນເນາະ. ຢູເຊີຢູ່ໃສ? ເຮົາລອງເຂົ້າໄປນີ້ນະ ຜູ້ໃຊ້ລະບົບນະ ເຮົາໄປກົດເພີ່ມໃໝ່ ໄປແລ້ວບໍ່? ຍັງບໍ່ທັນໄປນະ. ຍ້ອນຫຍັງ? ຍ້ອນເຮົາຍັງບໍ່ທັນຂຽນຄອນໂທຣເລີໃຫ້ມັນນະ. ຢູ່ໃສ? ຄຣີເອດນີ້ນະ ມັນຈະເອີ້ນໄປຫາຟັງຊັນຄຣີເອດບໍ່ ຢູເຊີ ຫຼື ຄຣີເອດນະ. ເອີ້ນວ່າຄຣີເອດນີ້ ເຮົາຍັງບໍ່ໄດ້ຂຽນໃສ່ໃຫ້ນະ. ເອີ້ນວ່າຣີເທີນວິວເລີຍ ເຫັນບໍ່? ເຊັດຕິ້ງ ດອດ ຢູເຊີ ດອດ ຄຣີເອດ ບໍ່? ນີ້ນະ ຢູເຊີ ດອດ ຄຣີເອດ ນີ້ນະ. ລອງເບິ່ງ ຣີເຟຣຊໃໝ່ນະ. refresh ໃໝ່ ມັນຈະບໍ່ເຫັນຕົວຄຳວ່າ route ນີ້ເນາະ. ເວລາທີ່ເຮົາຈະສະແດງຕົວນີ້ນະ ເອີ້ນວ່າເຮົາຕ້ອງໄດ້ເອີ້ນມາພ້ອມເລີຍເນາະ ນີ້ເນາະ. ເຮົາກໍເພີ່ມຕົວແປ route ໃຫ້ມັນ ເອົາໂມເດວຂອງ route ເນາະ ເອົາມາທັງໝົດເລີຍບໍ່? all ເລີຍເນາະ. ແຕ່ກ່ອນເຮົາຈະເອີ້ນໂມເດວໄດ້ ເຮົາກໍຕ້ອງໄດ້ໄປເອີ້ນໃຊ້ໂມເດວມັນກ່ອນເນາະ use app model route ນະ ນີ້. ຫຼັງຈາກນັ້ນເຮົາກໍແພັກເຂົ້າໄປນະ ແພັກເຂົ້າໄປ ພ້ອມນະ. ເວລາເຮົາມາເອີ້ນໃຊ້ນີ້ ມັນຈັ່ງຈະຮູ້ວ່າ ຢູ່ໃນອັນໂຕທີ່ສ້າງຊື່ຜູ້ໃຊ້ໃໝ່ ເອີ້ນວ່າມັນຈະມີໂຕໜຶ່ງທີ່ມັນຂຶ້ນຢູ່ໃນ select ນີ້ເນາະ. ເຮົາໄປລອງ refresh ໃໝ່ເບິ່ງເດີ backend layout ເຮົາຍັງບໍ່ໄດ້ປ່ຽນຕົວນີ້ຄືນເນາະ. ຕົວນີ້ເນາະ ເຮົາຈະຢູ່ພຽງຄຳວ່າ layout ຊື່ໆເນາະ. refresh ເດີ ເຫັນບໍ່? ແລ້ວລະຖັນມາເນາະ ນີ້ ມັນຈະມີຕົວນີ້ເນາະ ເຫັນບໍ່? ຂຶ້ນມາບໍ່ admin manager ບໍ່? ກັບຄືນເບິ່ງ ເພີ່ມໃໝ່ ເຮົາຢາກສະຫຼັບມາພີ້ມັນງ່າຍກໍໄດ້ເນາະ. ຕົວນີ້ມັນຈະຢູ່ໃນຄໍລັມໜຶ່ງ ຕົວນີ້ເປັນຄໍລັມໜຶ່ງເນາະ. ຂ້າພະເຈົ້າຈະປັບແຕ່ງຄືນໃຫ້ມັນ ອີເມວ ລະຫັດຜ່ານ ອັນນີ້ ສິດນຳໃຊ້ເນາະ. ສິດນຳໃຊ້ລະບົບ ຕົວນີ້ມັນຫຍັງ ບັນທຶກເນາະ. ອັນນີ້ໄດ້ກັບຄືນ ຄືຕົວນີ້ມັນຈະຢູ່ໃນຄໍລັມໜຶ່ງຕ່າງຫາກເນາະ ເຫັນນະ. ພວກທ່ານຈະສັງເກດເຫັນວ່າຕົວນີ້ຈະຢູ່ໃນຄໍລັມໜຶ່ງຕ່າງຫາກບໍ່? refresh ຄືນ ເຮົາກໍສາມາດເອົາລະຫັດຜ່ານນີ້ມາໄດ້ເນາະ. ເຮົາຈະຍ້າຍຕົວນີ້ມານີ້ ເຮົາກໍໄປຄັດເອົາຕົວລະຫັດຜ່ານມາເນາະ. ນີ້ພວກທ່ານມີພື້ນຖານ HTML ແລ້ວຈະເຂົ້າໃຈງ່າຍໜຶ່ງເນາະ. ອັນນີ້ເນາະ ລະຫັດຜ່ານນີ້ຄັດເອົາເນາະ ນີ້ ມາໃສ່ກ້ອງຕົວນີ້ເດີ. ນີ້ ຄໍລັມ MD6 ນັ້ນແມ່ນແບ່ງເຄິ່ງເນາະ. ຕົວນີ້ MD6 ເນາະ div ຕົວນີ້ນະ HTML ເດີ ພວກທ່ານມີພື້ນຖານແລ້ວກໍຈະເຂົ້າໃຈເນາະ. ນີ້ ອັນນີ້ກໍ 6 ເນາະ. ເຮົາໄປລອງ refresh ໃໝ່ເບິ່ງນະ ເນາະ. ສິດນຳໃຊ້ລະບົບນີ້ເອົາລົງລຸ່ມເນາະ. ສິດນຳໃຊ້ລະບົບນີ້ເອົາລົງລຸ່ມ div ແບບນີ້. ໂອເຄ refresh ໃໝ່ເບິ່ງ. ໂອເຄເນາະ ຖືວ່າໂອເຄໝົດແລ້ວເນາະ. Password ເນາະ ຕົວນີ້ເປັນ text ເນາະ. ອັນນີ້ເປັນພາສາ HTML ເດີ password ນະ type ມັນເນາະ. type ທີ່ມັນເປັນອີເມວກໍຕ້ອງມີອີເມວເນາະ text ກໍຕ້ອງມີ text ເນາະ. ໂອເຄເນາະ ວິດີໂອນີ້ຈົບສ່ຳນີ້ເນາະ ຂໍຂອບໃຈ.